ໂອເຄ ສະບາຍດີເພື່ອນໆ ມາພົບກັບຂ້າພະເຈົ້າອີກເນາະ ໃນ EP ນີ້ເນາະ ຂ້າພະເຈົ້າກະ ເຮົາອາດຈະມາ ມື້ນີ້ຈະມາຣີວິວເນາະ ຣີວິວບໍ່ ໂອເຄ ມື້ນີ້ຈະມາແນະນຳ ເອີ້ນວ່າ prop firm ເນາະ prop firm ກໍຄືບັງເອີນໄປເຈີເນາະ prop firm ໜຶ່ງເນາະ ທີ່ວ່າເຂົາແຈກຟຣີຢູ່ ປັດຈຸບັນເພິ່ນແຈກຟຣີ 1,000 ໂດລາ challenging for free for all ເນາະ. ສຳລັບເພື່ອນໆທີ່ຢາກ ເອີ້ນວ່າຢາກລອງສອບ prop firm ລອງເບິ່ງ ກໍລອງທົດລອງເບິ່ງເນາະ. ອັນນີ້ແຈກຟຣີເນາະ ແຕ່ວ່າ prop firm ນີ້ຖາມວ່າຄວາມໝັ້ນໃຈບໍ່ ຄວາມໜ້າເຊື່ອຖືບໍ່ ອາດຈະຕ້ອງໄດ້ເຊັກຢູ່ໃນ Trust ເນາະ ເບິ່ງ ຂ້າພະເຈົ້າຈະລອງເຊັກລອງເບິ່ງເນາະ. ຕົວນີ້ແມ່ນ ຄືຂ້າພະເຈົ້າໄດ້ມາແລ້ວເນາະ ໄດ້ມາແລ້ວ ກໍຄືຂ້າພະເຈົ້າເລີ່ມເທຣດວານນີ້ເນາະ ວານນີ້ເກືອບບໍ່ລອດເນາະ ເພາະວ່າການຈຳກັດ drawdown ຂອງມັນກໍຄ່ອນຂ້າງທີ່ຈະແຄບເນາະ ກໍຄື daily drawdown ມັນ 50 ດອນເນາະ ເພາະວ່າພອດມັນເປັນພອດ 1,000 ເນາະ max ມັນກໍຈະຢູ່ 100 ເນາະ. ສະນັ້ນ ຖ້າເພື່ອນເທຣດໄປຊົນຊະ 5 ເປີເຊັນຂອງມັນເນາະ ກໍຄື 50 ໂດລານັ້ນ ກໍຖືວ່າຕົກຮອບໄປ. ແຕ່ວ່າມື້ນີ້ເນາະ ຂ້າພະເຈົ້າກະມາໃຫ້ເນາະ ຂ້າພະເຈົ້າຕອນນີ້ກະທົດລອງເທຣດລອງເບິ່ງເນາະ ເພາະວ່າເຂົາໃຫ້ພອດຟຣີເນາະ ກໍໄປລອງລະບົບເທຣດຂອງຕົນເອງລອງເບິ່ງ. ອັນນີ້ແມ່ນລາຍລະອຽດຂອງການ ຕົວນີ້ເປັນ two phase ເຂົາແຈກຟຣີເນາະ two phase ກໍຄືສອບສອງຄັ້ງເນາະ ກໍຄືໜຶ່ງຈະມີເປົ້າແລກກໍຈະເປັນ 10 ເປີເຊັນ ຄື 100 ໂດລາ ເປົ້າທີສອງກໍຈະເປັນ 5 ເປີເຊັນ ນີ້ຄື 50 ຫຼຽນ. ຖ້າເພື່ອນໆຢາກໄດ້ຟຣີ ແລ້ວກະສອບແບບຊິວໆໄປເນາະ ເຮົາບໍ່ຕ້ອງໄປຊີຣຽສ ໄປກົດດັນຕົວເອງ ອັນນີ້ແມ່ນໂອກາດດີເນາະ ສຳລັບເພື່ອນໆທີ່ມັກສາຍ prop firm ຢາກໄປນັ້ນ. ຕົວນີ້ຂ້າພະເຈົ້າກໍຍັງບໍ່ໄດ້ verify ດອກ ເພາະວ່າເຮົາຍັງບໍ່ໄດ້ອັນນັ້ນມັນເນາະ ຍັງບໍ່ໄດ້ສອບຜ່ານເນາະ. ໄດ້ພອດມາກໍນັ້ນມັນໜ້າສົນໃຈດີ ເລີຍກໍເອົາມາຣີວິວໃຫ້ເພື່ອນໆລອງເບິ່ງ. ດຽວຂ້າພະເຈົ້າຈະເຊັກຢູ່ໃນ Trust ເນາະ ວ່າເປັນຈັ່ງໃດ. ຮູ້ສຶກວ່າເປັນກອງທຶນໃໝ່ເນາະ ມັນມີຫຼາຍກອງທຶນໂພດຢູ່ໃນນີ້. Vprop ເນາະ ຮູ້ສຶກວ່າຣີວິວກໍຄ່ອນຂ້າງໂອເຄເນາະ ໄດ້ຢູ່ 4.3 ຢູ່ໃນ Trust ນີ້ Vprop Firm Trade ເນາະ. ແຕ່ມັນກໍອາດຈະມີ ເອີ້ນວ່າ ມີຣີວິວແບບ negative ແດ່ໜ້ອຍໜຶ່ງເນາະ ກໍຈະມີບາງອັນບໍ່ support ຊ້າ ໂນ່ນນີ້ນັ້ນເນາະ. ຄືໃນນີ້ເຂົາຈະຂຽນວ່າ ມັນວ່າ have high hope ເນາະ ມັນວ່າຫຍັງ I have high hope when I join Vprop Firm, but the experience turn out to the deeply frustration and stressful ກໍຄືມັນມີຄວາມຄ້າຍໆວ່າກົດດັນເນາະ turn out of deeply frustrating, stressful ກໍມີຄວາມກົດດັນຫຼາຍໂພດ. ມັນວ່າຂ້ອຍຜ່ານ evolution ເນາະ ແລະກະ solid profit yet when request the payout ມັນວ່າ ອັນນີ້ແມ່ນບາງອັນເນາະ ທີ່ວ່າເຂົາອາດຈະມີບັນຫາກັບ ບາງເທື່ອອາດຈະສອບໃນຂະນະສອບຜິດກົດໂນ່ນນີ້ນັ້ນ ກໍອາດຈະມີ negative ມາ ແຕ່ໂດຍລວມແລ້ວເນາະ ກໍຄືວ່າດີເນາະ. ອັນນີ້ແມ່ນໃນສ່ວນຂອງການເຊັກແບບ Trust ເນາະ. ສຳລັບເພື່ອນໆເນາະ ຢາກລອງເບິ່ງ ຕອນນີ້ເຂົາແຈກຟຣີຢູ່ເນາະ ຕອນນີ້ເຂົາແຈກພອດຟຣີຢູ່ ກະເພື່ອນໆຜູ້ໃດສົນໃຈກະສາມາດກົດເຂົ້າລິງ ແລ້ວກະໄປທົດລອງເບິ່ງເນາະ. ແລ້ວເຮົາຈະມາເຈີກັນໃນ EP ຕໍ່ໄປ ຂ້າພະເຈົ້າຈະມາເວົ້າເລື່ອງ AI ກັບອັນການເຄື່ອນໄຫວ. ຂ້າພະເຈົ້າຈະ modify ເນາະ ອັນຕົວ Pine Script Pine Script ຂອງພວກເຮົາທີ່ອັບເດດນຳກັນມື້ນັ້ນເນາະ ແຕ່ວ່າຂ້າພະເຈົ້າກໍມີເພີ່ມໂນ່ນນີ້ນັ້ນໄປແດ່ແຫຼະ. ແຕ່ວ່າການເພີ່ມບາງຄັ້ງເນາະ ເຮົາໃຊ້ AI ຟຣີ ມັນຈະມີການເອີ້ນວ່າ ມັນອາດຈະມີການເຮັດ error ໂນ່ນນີ້ນັ້ນຫຼາຍ ຫຼາຍຢ່າງ. ຂ້າພະເຈົ້າກໍເລີຍວ່າ ການແກ້ error ນີ້ ເຮົາໃຊ້ AI ຟຣີ ມັນຈະເສຍເວລາໃນຕອນເຮັດເນາະ. ອັນນີ້ຂ້າພະເຈົ້າກໍຈະຄ່ອຍແກ້ໄປກ່ອນ ແລ້ວເຮົາຈະມາເຮັດຄລິບສະຫຼຸບໃຫ້ຕາມຫຼັງ. ສຳລັບຄລິບນີ້ຂ້າພະເຈົ້າໄປກ່ອນເນາະ ແລ້ວຜູ້ໃດສົນໃຈເນາະ ລອງກົດສະໝັກໄປລອງເບິ່ງເນາະ. ຕອນນີ້ເຂົາເຈົ້າແຈກຟຣີຢູ່. ບໍ່ຮູ້ວ່າຊິໄປຮອດມື້ໃດເນາະ ເຂົາເຈົ້າ ເຂົາຟຣີບໍ່ຮູ້ຮອດມື້ໃດເດີ. ສຳລັບເພື່ອນໆທີ່ສາຍພອກເພີ່ມ ຫຼືວ່າສາຍຟຣີ ຢາກໄດ້ພອດຟຣີໄປສອບທົດລອງທັກສະ ທົດລອງລະບົບເທຣດຂອງຕົນເອງນະ ມັນຄ່ອນຂ້າງມີປະໂຫຍດເລີຍເນາະ ໂຕນີ້ຂ້າພະເຈົ້າເຊຍເນາະ ຂ້າພະເຈົ້າເຊຍ. ແລ້ວພົບກັນໃໝ່ເນາະ ໃນ EP ຖັດໄປ.